ໃນວັນທີ 4 ພຶດສະພາ 2026 ກົມສ່ວຍສາອາກອນ ກະຊວງການເງິນ ໄດ້ເປີດຊຸດຝຶກອົບຮົມການນຳໃຊ້ລະບົບຂໍ້ມູນຂ່າວສານຄຸ້ມຄອງເກັບລາຍຮັບສ່ວຍສາອາກອນ ແທັກລິສ ຊຸດທີ 3 ປະຈຳປີ 2026 ໂດຍການເປັນປະທານຂອງທ່ານ ອານຸວົງ ບົວພັນ ຮອງຫົວໜ້າກົມສ່ວຍສາອາກອນ, ມີຄະນະຮັບຜິດຊອບ ພ້ອມດ້ວຍວິທະຍາກອນກົມສ່ວຍສາອາກອນ ແລະ ນັກສຳມະນາກອນຈາກບັນດາເມືອງຂອງແຂວງຄຳມ່ວນ ແລະ ແຂວງຈຳປາສັກເຂົ້າຮ່ວມ. ການເປີດຊຸດຝຶກອົບຮົມຄັ້ງນີ້ ທ່ານ ອານຸວົງ ບົວພັນ ກ່າວວ່າ ການຫັນເອົາວຽກງານເກັບລາຍຮັບຊັບສິນມາເຂົ້າໃນລະບົບແທັກລິສ, ການປັບປຸງກົນໄກການແຈ້ງມອບໃຫ້ມີຄວາມສະດວກ, ການຍົກລະດັບລະບົບໃຫ້ສາມາດເກັບກຳຂໍ້ມູນໄດ້ກວ້າງຂວາງຂຶ້ນກວ່າເກົ່າ ເພື່ອນຳໃຊ້ໃນການວິເຄາະ, ວິໄຈ, ການເຊື່ອມຕໍ່ລະບົບຕ່າງໆ ຈາກທັງພາຍນອກ ແລະ ກົມກອງພາຍໃນກະຊວງການເງິນ ເຊື່ອມກັບລະບົບແທັກລິສ. ສະນັ້ນ, ການຈັດຊຸດຝຶກອົບຮົມໃນຄັ້ງນີ້ ເພື່ອສ້າງຜູ້ຊຳນານງານ, ຜູ້ທີ່ນຳໃຊ້ຕົວຈິງ ທີ່ຈະເປັນຂົວຕໍ່ໃນການຜັນຂະຫຍາຍບັນດາບົດຮຽນຕ່າງໆ, ເຊິ່ງຈະໄດ້ຝຶກເປັນເວລາ 5 ວັນ ແຕ່ວັນທີ 4 ຫາ 8 ພຶດສະພາ 2026 ນີ້ ແລະ ຈະໄດ້ຮຽນຮູ້ລົງເລິກກ່ຽວກັບຈຸດທີ່ໄດ້ມີການປັບປຸງ ຫຼື ອັບເດດຂໍ້ມູນຈາກສີ່ໂມດູນຫຼັກຂອງລະບົບແທັກລິສ ຄື ໂມດູນຄຸ້ມຄອງຜູ້ເສຍອາກອນ, ໂມດູນຄຸ້ມຄອງການແຈ້ງ, ໂມດູນຄຸ້ມຄອງລາຍຮັບ ແລະ ໂມດູນການກວດກາບັນຊີ. ເຊິ່ງການອັບເດດໃໝ່ຂອງແຕ່ລະໂມດູນປະກອບມີ ການປັບປຸງຂໍ້ມູນຜູ້ເສຍອາກອນ, ການໂອນຫົວໜ່ວຍ, ການເບິ່ງສະຖິຕິ, ການອອກໃບແຈ້ງມອບອາກອນມູນຄ່າເພີ່ມ ປ່ຽນຈາກ 28 ຫ້ອງມາເປັນ 21 ຫ້ອງ, ການອອກໃບແຈ້ງມອບລາຍຮັບຊັບສິນ ຟອມ N, ການອອກໃບແຈ້ງມອບອາກອນປະເພດອື່ນໆ ຟອມ M ທີ່ມີການປັບປຸງກົນໄກການປ້ອນຂໍ້ມູນເພີ່ມເຕີມ, ການເບິ່ງບົດລາຍງານຈາກແຕ່ລະໂມດູນ, ການດັດແກ້ ແລະ ການຍົກເລີກໃບແຈ້ງ, ການຍົກເລີກຄ່າປັບໃໝຕ່າງໆ, ລວມທັງການອອກບົດບັນທຶກກວດກາ ແລະ ການດຶງເອົາຂໍ້ມູນຈາກລະບົບເພື່ອໄປເຮັດການກວດກາໄລ່ລຽງຕ່າງໆ. ໂອກາດນີ້, ທ່ານຮອງຫົວໜ້າກົມສ່ວຍສາອາກອນ ຍັງໄດ້ເນັ້ນໃຫ້ນັກສຳມະນາກອນເອົາໃຈໃສ່ດ້ວຍຄວາມຮັບຜິດຊອບສູງໃນການຄົ້ນຄວ້າຮ່ຳຮຽນ, ເຊື່ອມຊຶມ ແລະ ແລກປ່ຽນບົດຮຽນກັບນັກວິທະຍາກອນຢ່າງເລິກເຊິ່ງ, ເຮັດແນວໃດໃຫ້ສາມາດເກັບກ່ຽວເອົາບົດຮຽນໄປນຳໃຊ້ ແລະ ສາມາດຖ່າຍທອດຕໍ່ໃຫ້ໄດ້ໝາກຜົນສູງ ແລະ ເຮັດໃຫ້ວຽກງານບໍລິການຜູ້ເສຍອາກອນເຂັ້ມແຂງຂຶ້ນເປັນກ້າວໆ.